ສະບາຍດີພີ່ນ້ອງ ພໍ້ກັນຕອນທ່ຽງໆ ຕອນທ່ຽງ ຕອນ 11 ໂມງປາຍເນາະ ບໍ່ທັນຮອດທ່ຽງຊ້ຳ. ເປັນຈັ່ງໃດພີ່ນ້ອງເອີຍ? ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດແດ່? ພາຍຸວານນີ້ເປັນຈັ່ງໃດພີ່ນ້ອງ? ປ້າດ ເຈົ້າໄປຕິດຕາມຂ່າວ ທາງເຂດອື່ນຝົນຕົກແຮງຂະໜາດໃດພີ່ນ້ອງ? ໂອ້ ເຂດອື່ນຝົນຕົກແຮງ ໃນເຂດເຮົາລະບໍ່ມີ. ກະໂຊກດີພີ່ນ້ອງ ບໍ່ມີ ກະມັນກະໄຄທີ່ວ່າລົມບໍ່ມາ ລົມບໍ່ມາແລ້ວກະຕົກຄ່ອຍໆ ກະຍັງໂຊກດີ ເພາະວ່າເຫັນເປັນຟອດລົມນີ້ແດງລົງໄປສາຍບ້ານນ້ຳພອງທ່າ ແລ້ວກະຂ້າມໄປເຂມມະລາດເລີຍ ລົມໄປເປັນຟອດທາງນັ້ນ. ທາງເຮົານີ້ຖືວ່າໂຊກດີຫຼາຍ ກະຄືວ່າພີ່ນ້ອງເອີຍ ບໍ່ເຊື່ອຢ່າລົບຫຼູ່ເພິ່ນວ່າ ມັນກະມີເຈົ້າມີອັນຂອງໃຜຂອງມັນຫັ້ນແຫຼະ ເຈົ້າຮັກສາເນາະພີ່ນ້ອງ. ກະເຂດເມືອງຈຳພອນກະຕົກແຮງອີ່ຫຼີ ຝົນກະຍອມຮັບ ຈົນເຂົາເຈົ້າໄດ້ກິນອຶ່ງ. ທາງເຮົາຄິດວ່າ ໂອ້ ເສຍດາຍເລີຍ ຄັນຕົກແຮງກະຊິໄດ້ກິນອຶ່ງຢູ່ທາງເຮົາກະໄດ້ ແຕ່ວ່າຕົກກະພໍແຕ່ດິນລາຍ. ແຕ່ຄວາມໂຊກດີກະຄືລົມບໍ່ມາທາງເຮົາຫັ້ນແຫຼະ ຖືວ່າໂອເຄຢູ່. ມື້ນີ້ເພິ່ນກະລ້ຽງບ້ານຮຽບຮ້ອຍເດ້ ລ້ຽງບ້ານ ລ້ຽງບ້ານຄືຫຍັງ? ເພາະວ່າຢູ່ໃນຫໍປູ່ຕາທີ່ວ່າຕົ້ນຢາງໃຫຍ່ໆ ນີ້ໆ ເຮົາຊິຊູມໃຫ້ເບິ່ງ ເຄີຍມີແບບນີ້ ແຕ່ລະບາງບ້ານເຂົາເຈົ້າກະຖືກັນນີ້ ນີ້ເຫັນບໍ່? ມີຫໍປູ່ຕາ ຕົ້ນຢາງໃຫຍ່ໆ. ລ້ຽງບ້ານກະຄື ການລ້ຽງບ້ານກະຄື ຖ້າລ້ຽງບ້ານແລ້ວ ເຮົາຈະສາມາດຫວ່ານກ້າ ຫຼືວ່າ ອີ່ຫຍັງໄດ້ ກ່ຽວກັບການເພາະປູກ ກ່ຽວກັບການເຮັດໄຮ່ເຮັດນານີ້ ກະຄືບໍ່ມີບັນຫາຫຍັງ. ແຕ່ຖ້າເພິ່ນບໍ່ທັນລ້ຽງບ້ານ ຫຼືວ່າບໍ່ທັນອັນນັ້ນ ເຮົາໄປເຮັດກ່ອນນີ້ ເພິ່ນຈະຮ້າຍ ເພາະວ່າເພິ່ນຍັງບໍ່ທັນເປີດລະດູ ເພາະວ່າລ້ຽງບ້ານເພື່ອຂໍຟ້າຂໍຝົນໃຫ້ຕົກຕາມລະດູການ ຕາມຄວາມເຊື່ອຫັ້ນແຫຼະພີ່ນ້ອງ. ລ້ຽງບ້ານຢູ່ຫໍປູ່ຕາ ມື້ເຊົ້ານີ້ເພິ່ນລົງໄປແລ້ວ ລ້ຽງບ້ານແລ້ວເຊົ້ານີ້ ນັ້ນແຫຼະ. ແຕ່ກະລໍເບິ່ງວ່າ ເພາະວ່າພາຍຸເຂົ້າແຕ່ວັນທີ 16 ຮອດວັນທີ 20 ເນາະ ວ່າງານບຸນບັ້ງໄຟອັນຢູ່ໃນໃກ້ໆເຮົານີ້ນະ ມື້ນີ້ເປັນມື້ແລກ ມື້ແລງນີ້ໝໍລຳເລື່ອງ ລຳເລື່ອງຕໍ່ກອນ ຄະນະລາຊະວົງບັນເທີງສິນ ຄະນະໃຫຍ່. ກະເບິ່ງອາກາດຕອນນີ້ນະ ມັນແປປວນນີ້ ຕອນແລງນີ້ເຮົາຢ້ານມັນມາອີກຢູ່ພາຍຸນີ້ ແຕ່ກະສິ່ງທີ່ຢ້ານທີ່ສຸດກະຄືລົມຫັ້ນແຫຼະ ເພາະວ່າມັນໄປຟອດໃດແຫຼະໝຸ່ນໄປເບິດ ທາງເຂດຫຼັກ 35 ລົມກັບລູກເຫັບ ລູກເຫັບໃຫຍ່ ລູກເຫັບໃຫຍ່ຕົກ ກະຄືຄວາມສ່ຽງຫຼາຍ ຄວາມຮ້ອນຫຼາຍແຫຼະ ມັນເຮັດໃຫ້ມີຄວາມສ່ຽງຫຼາຍ ເພາະຍິ່ງຮ້ອນຫຼາຍເທົ່າໃດ ລູກເຫັບກະມີຄວາມສ່ຽງທີ່ຕົກຫຼາຍ ວ່າຄັນຕົກຕາມປົກກະຕິເຮົາເຫັນມາກະສ່ຳນິ້ວກ້ອຍ ສ່ຳໂປ້ມືວ່າໃຫຍ່ແລ້ວ ແຕ່ເຂົາວ່າສ່ຳກຳປັ້ນນີ້ ພັດແຕ່ເກີດມາກະຫາກະເຫັນຂ່າວລົງຢູ່ວຽງຈັນ ກະຄືຫຼັງຄາເຮົານີ້ຖືວ່າບໍ່ໄດ້ຍັງເດ້ແຫຼະ ຫຼັງຄາສັງກະສີຊື້ນີ້ຈັ່ງໃດກະກົງໆໂລດ ຫຼັງຄາອັນນີ້ກະ ຈັກຊິແນວໃດແຫຼະ ຫຼັງຄາອັນ ເພິ່ນເອີ້ນວ່າຫຼັງຄາຫຍັງນີ້ນະ ມຸງທີ່ເຮົາມຸງນະ ເຮົາກະລືມຊື່ມັນ ກະຍັງມີສິດຊອດເດ້ ຫຼັງຄາໃຫຍ່ນີ້ ຫຼັງຄາອັນນີ້ນະ ທີ່ເພິ່ນເຮັດເປັນຮ່ອງໃຫຍ່ນະນະ ເຮົາກະລືມຊື່. ກະຄິດຢ້ານຫັ້ນແຫຼະພີ່ນ້ອງ. ເມື່ອວານນີ້ກະແດງເປັນຟອດ ຄືວ່າແດງມັນແຍກໄປພຸ້ນ ແລ້ວກະແຍກ ແຕ່ວ່າຢູ່ເທິງ ຢູ່ຕົງບ້ານນາໂມງນີ້ນັ້ນ ເມກບໍ່ມີເລີຍ ແບບວ່າທ້ອງຟ້າເປີດເລີຍວານນີ້ ເຮົາກະຍັງວ່າ ເອີ ວ່າ ເປັນແບບ ຄືມີແນວຍູ້ໄວ້ກັ້ນໄວ້ນີ້ແຫຼະ ຢູ່ເທິງ ຕົງເທິງຫົວນີ້ກະຄືແບບເປີດເລີຍ ເຫັນແກ່ນຟ້າເລີຍ ແຕ່ທາງອື່ນນະມືດມົວຈົນບໍ່ເຫັນຫຍັງ. ບໍ່ແລ້ວຄາວໜຶ່ງກະກັບມາ ຝົນກັບມາທາງນັ້ນ. ກະຕິດຕາມຂ່າວອຳເພີເຂມມະລາດ ແລ້ວກະທາງຍະໂສທອນວ່າຊັ້ນ ປາໂທ້ ເພິ່ນເປັນງານບຸນບັ້ງໄຟເນາະ ເມື່ອວານນີ້ ປາໂທ້ ເຫັນຂ່າວ ເຫັນອັນຄລິບວິດີໂອ ເປັນຕາຢ້ານ. ແລ້ວກະທາງຄຳມ່ວນກະໜັກຄືກັນ ແຂວງຄຳມ່ວນ ສະຫວັນນະເຂດ ເຮົາກະແຖວເມືອງຈຳພອນເຂົາ ແຖວນີ້ຫຼາຍ ເພາະວ່າຕົກແຮງຈົນໄດ້ຈັບອຶ່ງເຂົາເຈົ້ານະ. ເຮົາກະຢາກໃຫ້ມັນຕົກແຮງຢູ່ ແຕ່ວ່າເຮົາບໍ່ຢາກໄດ້ລົມກັບໝາກເຫັບ ບໍ່ຢາກໄດ້. ແຕ່ຄືເວົ້າແຫຼະ ເຮົາມັນເລືອກບໍ່ໄດ້ຢູ່ແລ້ວເນາະ ມັນຊິມາແບບໃດ. ນີ້ກະຍັງຄິດຢູ່ນີ້. ມື້ນີ້ 18 ນີ້ 18 19 20 ຍັງອີກສາມມື້ ສາມມື້ມັນຕ້ອງມີມື້ໜຶ່ງທີ່ມັນຊິມາຝົນນີ້ ນັ້ນແຫຼະ ຄັນຝົນມັນຕົກຊ່ວງນີ້ກໍຄືງານບຸນນີ້ບໍ່ໄດ້ເລີຍເດ້ ງານບຸນບັ້ງໄຟ 10 ລ້ານນີ້ບໍ່ຜ່ານເລີຍເດ້ ເພາະວ່ານັກຮ້ອງມາແຕ່ໄທ ນັກຮ້ອງມາແຕ່ໄທ ນ້ຳແຂງມາແຕ່ໄທ ວົງດົນຕີໃຫຍ່ເສບ ນີ້ແຫຼະເດັກນ້ອຍທີ່ວ່າຫາເອົາໄປ ມື້ແລງນີ້ວ່າຊິໄປເບິ່ງໝໍລຳເລື່ອງ ມື້ແລງນີ້ເພິ່ນຊິໄປ ເຮົາວ່າຊິຢູ່ເຮືອນກັບທັນວານ້ອຍເຮົານະ. ແຫຼະພີ່ນ້ອງ ລໍລຸ້ນພາຍຸນີ້ແຫຼະ ຄັນຕົກແຮງກໍຊິໄປຈັບອຶ່ງ ຈັບອຶ່ງໃຫ້ເບິ່ງ ຂໍແຕ່ວ່າຝົນຕົກແຮງຫັ້ນແຫຼະ ລໍລຸ້ນນຳກັນເນາະ. ແລ້ວກໍມີຂ່າວອັນທີ່ວ່າເຂົາເວົ້າມາວ່າ ສົງຄາມມັນຈົບລົງແລ້ວ ມັນແມ່ນແທ້ບໍ່ພີ່ນ້ອງ ທີ່ວ່າສົງຄາມອີຣານກັບອາເມລິກາຈົບແລ້ວວ່າຊັ້ນ ຢູ່ເປີດທຸກຢ່າງປົກກະຕິເບິດແລ້ວວ່າຊັ້ນ. ກະຄັນແມ່ນເລື່ອງແທ້ກະເປັນຂ່າວທີ່ດີເນາະພີ່ນ້ອງ ເພາະວ່າເສດຖະກິດເຮົາຊ່ວງນີ້ອືດຫຼາຍ ອືດຫຍັງ ອືດນຳນ້ຳມັນ ນ້ຳມັນແພງ ໄປໃສກະ ແຕ່ວ່ານ້ຳມັນປະເທດລາວເຮົານະເລີ່ມຂະຫຍັບລົງແລ້ວເດ້ ຂະຫຍັບລົງແລ້ວ ມື້ເຊົ້ານີ້ກະລົງ 2000 ກວ່າ ນ້ຳມັນດີເຊວລົງ 2000 ກວ່າ ກະຖືວ່າໄປໃນທາງທີ່ດີເນາະ. ຖ້າມັນກັບມາຢູ່ໃນລິດຢູ່ 30 ບາດນີ້ຖືວ່າໂອເຄ ໂອເຄ ຖືວ່າພໍໄປພໍມາສ່ຳນີ້ ເພາະວ່າເຮົາ ສົມມຸດເຮົາເຕີມ 100,000 ເຮົາກໍໄດ້ຢູ່ ມັນເປັນປະມານລິດລະ 20,000 ເນາະ 100,000 ເຮົາກໍໄດ້ 5 ລິດ 200,000 ກໍ 10 ລິດ ສົມມຸດເຮົາເຕີມ 400,000 ເຮົາກໍໄດ້ 20 ກວ່າລິດ ເຕີມລ້ານກວ່າກີບກໍໄດ້ເຕັມຖັງຫັ້ນນະ ມັນກະຊິໂອເຄຢູ່ ຄັນວ່າເພິ່ນຈົບແທ້ຫັ້ນນະ ແຕ່ວ່າມັນບໍ່ຮູ້ວ່າມັນແທ້ບໍ່ແທ້ ອັນນີ້ກະຕາມ ເຮົາກໍຕິດຕາມຂ່າວຢູ່ຕະຫຼອດເລື່ອງນີ້ນະ ອາດຈະແທ້ແລ້ວວະເນາະ ເພາະວ່າລາຄານ້ຳມັນກໍເລີ່ມລົງແລ້ວ ອາດຈະແທ້ ຫຼືວ່າຈັ່ງໃດ ແຕ່ວ່າຄືວ່າແຫຼະເນາະ ແຕ່ວ່າຊ່ວງນ້ຳມັນຂຶ້ນນີ້ກໍເຮັດໃຫ້ບໍລິສັດທີ່ເພິ່ນຂາຍລົດໄຟຟ້ານີ້ໄດ້ຂາຍລົດ ໄດ້ຂາຍດີ ໄດ້ຂາຍດີ ແບບວ່າໃຜກໍໃຊ້ລົດໄຟຟ້າບາດນີ້ ພໍນ້ຳມັນລົງປົກກະຕິແລ້ວກໍຄິດຢູ່ດອກບາດນີ້ເນາະ ເພາະວ່າລົດໄຟຟ້າກໍຄືວ່າທຸກຢ່າງມັນແພງ ມັນແບກໂຕ ມັນກະ ລົດປົກກະຕິເຮົາເນາະ ລົດປົກກະຕິເຮົາກໍຢູ່ໃນຕັນກວ່າໆເນາະ ແຕ່ວ່າລົດໄຟຟ້າພັດລວມກັນເບິດຢູ່ໃນ 2 ຕັນກວ່າພຸ້ນ ເພາະວ່າແບກແບັດເຕີຣີນຳ ກໍມີຂໍ້ດີຂໍ້ເສຍຫຼາຍຢ່າງຫັ້ນລະ ແຕ່ວ່າບ້ານເຮົານີ້ໃຊ້ລົດໄຟຟ້າບໍ່ໄດ້ ຕາມຈິງຫັ້ນນະ ບ້ານນອກບ້ານນາ ເບິ່ງຫົນທາງ ຖະໜົນຫົນທາງ ເບິ່ງສະພາບບໍ່ໄຫວ ນ້ຳມັນລິດລະແສນກໍໄດ້ບືນໃສ່ແລ້ວ ຖ້າມັນຈຳເປັນອີ່ຫຼີກໍໄດ້ ລໍລຸ້ນນຳກັນພີ່ນ້ອງເອີຍ ວ່າມັນແທ້ບໍ່ແທ້ ຂ່າວວ່າສົງຄາມຢຸດແລ້ວ ສົງຄາມຈົບແລ້ວ ປິດແລ້ວ ກະເປີດອັນຊ່ອງແຄບປົກກະຕິແລ້ວ ເຮືອຂົນສົ່ງແລ່ນໄດ້ປົກກະຕິຫຼືຈັ່ງໃດກະລໍຕິດຕາມ ເພາະວ່າທຸກຄົນກະຕິດຕາມຢູ່ແລ້ວເນາະຂ່າວນີ້ ເພາະວ່າມັນກ່ຽວກັບອັນການໃຊ້ຊີວິດຂອງເຮົາເນາະ ແບບໃດ ນ້ຳມັນນະເນາະ ມັນກະຕ້ອງໃຊ້ນ້ຳມັນເບິດຫັ້ນແຫຼະ ໃຜກະໄດ້ ກະຕ້ອງຕິດຕາມຢູ່ແລ້ວເລື່ອງນີ້ນະ ຖ້າມັນຈົບລົງແທ້ກະຖືວ່າໂຊກດີທີ່ສຸດແຫຼະ ກ່ຽວກັບໂລກຂອງຊຸມເຮົານີ້ນະ ທີ່ວ່າກັບມາສະຫງົບສຸກອີກເທື່ອໜຶ່ງ ກັບມາສະຫງົບສຸກອີກເທື່ອໜຶ່ງ ເພາະວ່ານ້ຳມັນຂຶ້ນ ທຸກຢ່າງຂຶ້ນ ຂຶ້ນເບິດ ແມ້ແຕ່ແປ້ງນົວກໍຍັງອັນຂຶ້ນ ຫຍັງກໍຂຶ້ນ ຂຶ້ນຍັງບໍ່ພໍ ມາຖືກຕົວປອມອີກວ່າຊັ້ນ ຜົງຊູລົດປອມ ຊູລົດປອມ ລົດດີປອມ ເອົ້າ ມີແຕ່ແນວປອມໆ ບາດນີ້ເຮົາເລີຍຊິແຍກບໍ່ອອກເລີຍວ່າໂຕໃດປອມໂຕໃດແທ້ ພາກັນກິນອັນ ເພາະວ່າມັນອັນດຽວກັນເບິດນະ ສະຫຼາກມັນກະອັນດຽວກັນ ກ່ອງກະອັນດຽວກັນ ກ່ອງກະໄປເກັບເອົາຂອງເກົ່າ ເກົ່າຂອງແທ້ຫັ້ນແຫຼະ ມາໃສ່ຂອງປອມ ແຍກບໍ່ອອກເລີຍ ມັນຈະແບບວ່າ ກິນຄູ່ມື້ນີ້ຈັກຖືກຂອງແທ້ຫຼືຂອງປອມກໍບໍ່ຮູ້ ກິນໆໄປ ແຕ່ວ່າຄັນລາຄາຖືກກໍມີສິດເປັນຂອງປອມຢູ່ ແຕ່ວ່າພໍ່ເຄີຍຊື້ກິນຜົງຊູລົດນີ້ ກິນໂຕໜຶ່ງນະ ໂຕຖົງລະ 100 ນະ ເຄັມພີ່ນ້ອງ ແຮ່ງໃສ່ແຮ່ງເຄັມໂຕນະ ແຕ່ວ່າເຮົາກິນຖົງລະ 120 125 ບາດນີ້ກໍຖືວ່ານົວຢູ່ ວ່າໂຕນັ້ນແຮ່ງໃສ່ແຮ່ງເຄັມ ໂຕນັ້ນ ໂອ້ຍ ບໍ່ໄຫວ ເລີຍບໍ່ໄດ້ຊື້ຈັກເທື່ອ. ແຕ່ວ່າກິນໂຕສົ່ງຕົງຈາກໄທ ບໍ່ໄດ້ມາຕີເປັນພາສາລາວຫັ້ນເດ້ ກະໂອເຄຢູ່. ອີ່ຫຍັງກະປອມ ອີ່ຫຍັງກະປອມ ເມື່ອຍພີ່ນ້ອງເອີຍ. ແຕ່ວ່າຍັງໂຊກດີທີ່ວ່າໄດ້ຍິນວ່າສົງຄາມຢຸດລົງ ຢຸດລົງກະຟັງໄປວ່ານ້ຳມັນມັນຊິລົງໄວລົງຊ້າ ກະຢ່າງ 100% ມັນຕ້ອງລົງຢູ່ແລ້ວນ້ຳມັນນະ. ຈາກຢູ່ຝັ່ງເຮົາລິດລະ 70 ກະຂະຫຍັບລົງອີກກະຈັກ 40 ຈັກ 30 ນີ້ກະໂອເຄ ພໍສູ້ຢູ່ສ່ຳນີ້. ຕິດຕາມຂ່າວຄາວໄປພີ່ນ້ອງເອີຍ ຊ່ວງນີ້ກະບໍ່ໄດ້ໄປໃສ. ມັນແມ່ນແທ້ບໍ່ ຫຼືຈັ່ງໃດກະຄອມເມັນບອກເດີພີ່ນ້ອງ ວ່າສົງຄາມຍຸຕິລົງແລ້ວວ່າຊັ້ນ ແມ່ນແທ້ຫຼືວ່າຂ່າວປອມຫຼືຈັ່ງໃດ. ຕິດຕາມຕະຫຼອດນັ້ນແຫຼະ ຂ່າວຄາວເລື່ອງລາວ ມັນກະວຸ່ນວາຍ ຊ່ວງນີ້ກະວຸ່ນວາຍນັ້ນແຫຼະ. ປີໃໝ່ຈົບລົງກະຖືວ່າເປັນຂ່າວດີຫັ້ນແຫຼະ ປີໃໝ່ເບິດແລ້ວກະ ເພາະວ່າຊິຮອດລະດູທຳນາແລ້ວ ຄັນນ້ຳມັນລົງກະຖືວ່າຊິເປັນ ກະດີ ເພາະວ່າເຮົາຕ້ອງໃຊ້ນ້ຳມັນຫັ້ນເດ້ ນ້ຳມັນໄຖໄຮ່ໄຖນາ ເພາະວ່າຄັນນ້ຳມັນຂຶ້ນ ໃຜກະບໍ່ຢາກເຮັດນາເດ້ ທຸກຢ່າງມັນກະແພງຫັ້ນເດ້ ເຂົ້າພັດຍັງສ່ຳເກົ່າຢູ່ ເຂົ້າກະພໍປານນັ້ນ ແລະ ລໍຕິດຕາມໄປ ກະຖືວ່າເພິ່ນກະເປີດລະດູການນັ້ນ ຄືໃຜຢາກຕົກກ້າກະຕົກໄດ້ບັດນີ້ ບ້ານເຮົານະພ້ອມຮຽບຮ້ອຍ. ຫຼັງສົງການໄປນີ້ ຢ້ານຫຼັງບຸນບັ້ງໄຟແລ້ວນີ້ ຢ້ານເຂົາຫວ່ານກ້າຕົກກ້າຢູ່ ຄັນຝົນຕົກແຮງມານະ. ແຕ່ວ່າຝົນບໍ່ແຮງທາງເຮົານະ ຄັນຝົນຕົກແຮງເທື່ອໜຶ່ງ ນ້ຳເຕັມໄຮ່ນານີ້ ຜັກຂະແຍງອ່ອນເກີດແລ້ວນີ້ ໃສ່ແກງໜໍ່ໄມ້ ໂອ້ຍ ຄັກ ບ້ານເຮົາມັນຕ້ອງແບບນີ້ພີ່ນ້ອງເອີຍ. ພົບກັນໃໝ່ ສະບາຍດີ.